ມື້ນີ້ໄດ້ຖືກຮັບເຊີນມາຮ່ວມງານກ່ຽວກັບປູກຝັງການອ່ານ ເລີ່ມແຕ່ເຍົາໄວເນາະ. ທາງຄະນະຜູ້ຈັດເພິ່ນມີຄວາມສົນໃຈ ແລ້ວເພິ່ນກໍເລີຍເຊີນມາເປັນຜູ້ໃຫ້ສຳພາດພິເສດເນາະ ໃນຫົວຂໍ້ການຖ່າຍທອດນິໄສມັກອ່ານຈາກແມ່ສູ່ລູກ. ແລ້ວກໍຂ້າພະເຈົ້າກໍໄດ້ເລົ່າກ່ຽວກັບເຄັດລັບເລັກໆນ້ອຍໆເນາະ ໃນການສັ່ງສອນລູກ ໃຫ້ຄວາມຮູ້ລູກໃນເວລາທີ່ເຂົາເຈົ້າຕ້ອງການ ແລ້ວກະຄວາມກຽມພ້ອມຕັ້ງແຕ່ຖືພາ ວ່າເຮັດແນວໃດເຮົາຊິສາມາດຖ່າຍທອດຄວາມຮູ້ໃຫ້ລູກມີຄວາມຊິນເຄີຍກັບການອ່ານ ການເວົ້າ ການຮຽນ ຕັ້ງແຕ່ຍັງຢູ່ໃນທ້ອງຫັ້ນເນາະ. ເຊິ່ງຂ້າພະເຈົ້າເຫັນວ່າມັນມີຈຸດດີຫຼາຍຢ່າງທີ່ເຮັດໃຫ້ເດັກນ້ອຍມີພັດທະນາການໄວ ມີຄວາມຮັບຮູ້ກ່ຽວກັບການມັກຮຽນມັກອ່ານຫຼາຍເນາະ. ທີ່ສຳຄັນແມ່ນວ່າຕ້ອງໄດ້ລ້ຽງລາວດ້ວຍນົມຕົວເອງ ເພາະວ່າເດັກນ້ອຍຊິມີຄວາມອົບອຸ່ນເນາະ ຕັ້ງແຕ່ນ້ອຍໆ ໃຫ້ກິນນົມແມ່ຢ່າງດຽວຕັ້ງແຕ່ເກີດຮອດ 6 ເດືອນ. ຫຼັງຈາກນັ້ນ ໄລຍະ 6 ເດືອນຫັ້ນແມ່ນວ່າບໍ່ໄດ້ເອົາຫຍັງໃຫ້ເສີມເລີຍ ແມ້ກະທັ່ງນ້ຳເນາະ ເພາະວ່າໃນນົມແມ່ຫັ້ນມີນ້ຳຫຼາຍພຽງພໍຢູ່ແລ້ວ. ຫຼັງຈາກນັ້ນກໍແມ່ນສືບຕໍ່ໃຫ້ນົມລູກຈົນຮອດປີ 6 ເດືອນເນາະ. ຫຼັງຈາກນັ້ນກໍແມ່ນວ່າໃຫ້ເວລາລູກເນາະ ໃນເວລາທີ່ລູກສົນໃຈ ລູກຢາກຮຽນ ກໍເອົາເວລາທີ່ເຮົາຄາບໍ ຫຼືວ່າເຮົາຫຍັງຕ່າງໆ ຕ້ອງປະວຽກກ່ອນ ມາໃຫ້ຄວາມສົນໃຈລູກຫັ້ນກ່ອນເນາະ. ຫຼັງຈາກນັ້ນເຮົາຄ່ອຍໄປເຮັດວຽກເຮົາ ລະຊິເຮັດໃຫ້ເດັກນ້ອຍຫັ້ນມີຄວາມສົນໃຈໃນສິ່ງທີ່ລາວຢາກຮູ້ຢາກຮຽນຫັ້ນໄວເນາະ. ສາມາດອ່ານໄດ້ຂຽນເປັນແຕ່ນ້ອຍໆ ຍ້ອນເຮົາເອົາໃຈໃສ່. ຄິດວ່າທຸກຄົນສາມາດເຮັດໄດ້ ແລ້ວກໍເປັນເຄັດທີ່ບໍ່ລັບ ທຸກຄົນສາມາດນຳໄປປະຕິບັດໄດ້. ເຈົ້າ.